ເຜີຍແຜ່ກົດໝາຍແຜນພັດທະນາ ແລະ ຄວບຄຸມເຊື້ອ HIV ພະຍາດເອດ ຢູ່ເມືອງບຸນເໜືອ ຕອນເຊົ້າຂອງວັນທີ 17 ມີນາ 2026 ນີ້ ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງບຸນເໜືອ, ພະແນກສາທາລະນະສຸກແຂວງຜົ້ງສາລີ ໄດ້ລົງເຄື່ອນໄຫວເຜີຍແຜ່ກົດໝາຍແຜນພັດທະນາ ແລະ ຄວບຄຸມເຊື້ອ HIV ພະຍາດເອດ ໃຫ້ເມືອງບຸນເໜືອ ໂດຍການເປັນປະທານ ແລະ ກ່າວເປີດຂອງທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງ. ເຂົ້າຮ່ວມຮັບຟັງມີທ່ານ ໄຊລັງ ຄຳຜາສຸກ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມເມືອງບຸນເໜືອ, ມີທ່ານ ສຸລິພອນ ກິດຕິວົງ ຫົວໜ້າຂະແໜງຄວບຄຸມພະຍາດຕິດຕໍ່ ພະແນກສາທາລະນະສຸກແຂວງ, ມີບັນດາຫົວໜ້າຫ້ອງການ, ພະນັກງານວິຊາການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການສະເໜີພາບການກັນ ແລະ ຄວບຄຸມພະຍາດເຊື້ອ HIV, ພະຍາດເອດ ແລະ ພະຍາດຕິດຕໍ່ທາງເພດສຳພັນ, ເຊິ່ງມາຮອດປັດຈຸບັນ ແຂວງຜົ້ງສາລີມີຜູ້ຕິດເຊື້ອ HIV ພະຍາດເອດ ລວມມີ 49 ກໍລະນີ. ຈາກນັ້ນໄດ້ເຜີຍແຜ່ກົດໝາຍວ່າດ້ວຍການກັນ ແລະ ຄວບຄຸມເຊື້ອ HIV ພະຍາດເອດ ສະບັບປັບປຸງປີ 2025 ເລກທີ 121/ປປທ ລົງວັນທີ 12 ສິງຫາ 2024 ເຊິ່ງກົດໝາຍດັ່ງກ່າວມີ 11 ໝວດ, ມີ 69 ມາດຕາ, ເຊິ່ງໄດ້ກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາວຽກງານກັນ ແລະ ຄວບຄຸມເຊື້ອ HIV ພະຍາດເອດ ເພື່ອໃຫ້ວຽກງານດັ່ງກ່າວດຳເນີນຢ່າງເປັນປົກກະຕິ, ມີປະສິດທິພາບ, ປະສິດທິຜົນສູງ, ແນໃສ່ຫຼຸດຜ່ອນການຕິດເຊື້ອ HIV, ການແຜ່ລະບາດຂອງເຊື້ອ HIV ພະຍາດເອດ, ການເສຍຊີວິດຂອງຜູ້ຕິດເຊື້ອ HIV ແລະ ຜູ້ເປັນພະຍາດເອດ, ຜົນກະທົບຕໍ່ເສດຖະກິດສັງຄົມຂອງຊາດ, ຮັບປະກັນໃຫ້ພົນລະເມືອງມີສຸຂະພາບແຂງແຮງ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນເພື່ອເປັນເອກະພາບໃນການຈັດຕັ້ງປະຕິບັດການກັນ ແລະ ຄວບຄຸມເຊື້ອ HIV ຫຼື ພະຍາດເອດ ຢູ່ແຂວງຜົ້ງສາລີ ໃຫ້ໄດ້ຮັບຜົນດີ.